ນະຄອນເວຂອງສາທາລະນະລັດສັງຄົມນິຍົມຫວຽດນາມ ເຜີຍແຜ່ຄຸນຄ່າອາຫານພື້ນເມືອງ ນະຄອນເກົ່າແກ່. ໃນໄລຍະນີ້, ນະຄອນເວຂອງສາທາລະນະລັດສັງຄົມນິຍົມຫວຽດນາມ ກຳລັງຈັດງານບຸນເທດສະການອາຫານປະຈຳປີ 2026 ພາຍໃຕ້ຫົວຂໍ້ ວັນເຂົ້າປຸ້ນຊີ້ນງົວເວ. ງານດັ່ງກ່າວມີຄວາມໝາຍສຳຄັນໃນການເຊີດຊູອາຫານຂຶ້ນຊື່ນະຄອນເກົ່າ, ພ້ອມທັງປະຊາສຳພັນພາບພົດຂອງເວ ໃນຖານະເປັນຈຸດໝາຍປາຍທາງດ້ານວັດທະນະທຳ, ການທ່ອງທ່ຽວ ແລະ ອາຫານທີ່ໂດດເດັ່ນຂອງຫວຽດນາມ. ຢູ່ທີ່ສວນສາທາລະນະເທືອງບັກ, ງານບຸນເທດສະການອາຫານໄດ້ຮວບຮວມຫຼາຍກວ່າ 80 ຮ້ານຈາກນະຄອນເວ ແລະ ຫຼາຍແຂວງໃນປະເທດ. ປະຊາຊົນ ແລະ ນັກທ່ອງທ່ຽວໄດ້ສຳຜັດກັບບັນຍາກາດອາຫານພື້ນເມືອງອັນຫຼາກຫຼາຍ, ພ້ອມທັງເຂົ້າຮ່ວມງານເທດສະການເຂົ້າປຸ້ນຊີ້ນງົວເວລະດັບປະເທດ ທີ່ເຕັມໄປດ້ວຍຄວາມຄຶກຄື້ນ. ນາງ ຟາມ ທາວເຮືອງ, ນັກທ່ອງທ່ຽວຈາກນະຄອນຮ່າໂນ້ຍ ໄດ້ກ່າວວ່າ, ຂ້າພະເຈົ້າໂຊກດີທີ່ໄດ້ມາທ່ຽວເວໃນຊ່ວງທີ່ມີງານບຸນດັ່ງກ່າວ. ຕົນເອງມັກອາຫານເວຫຼາຍ ແລະ ເມື່ອມາຮອດທີ່ນີ້, ອາຫານທີ່ຂ້ອຍຢາກລອງກວ່າໝູ່ແມ່ນເຂົ້າປຸ້ນຊີ້ນງົວເວ. ຢູ່ຕາມຖະໜົນຫຼາຍສາຍໃນນະຄອນເວ, ຮ້ານເຂົ້າປຸ້ນຊີ້ນງົວຂະໜາດນ້ອຍ, ໃຫຍ່ ເປີດຂາຍທຸກໆວັນ ແລະ ດຶງດູດຜູ້ຄົນຈາກທຸກສາລະທິດເຂົ້າມາລອງຊິມ. ອາຫານເວລືຊື່ດ້ວຍຄວາມປານີດ, ພິຖີພິຖັນ ແລະ ມີເອກະລັກສະເພາະ, ໂດຍສະເພາະແມ່ນເຂົ້າປຸ້ນຊີ້ນງົວເວ, ນ້ຳຊຸບທີ່ມີກິ່ນຫອມ ທີ່ບໍ່ໄດ້ມາຈາກການປະສົມປະສານຂອງເຄື່ອງເທດ ແລະ ວັດຖຸດິບຫຼາຍຊະນິດ, ພ້ອມກັບວິທີປຸງແຕ່ງອັນເປັນເອກະລັກຂອງຊາວເວ. ທ່ານນາງ ຟາມ ໂຕນຢາຮຽນ, ຊ່າງທີ່ມີສີມືດ້ານການປຸງແຕ່ງອາຫານ ກ່າວວ່າ, ຜູ້ປຸງເຂົ້າປຸ້ນຊີ້ນງົວເວຕ້ອງມີໃຈຮັກ, ມີຄວາມປານີດ, ຄວາມລະອຽດ ແລະ ໃສ່ໃຈໃນທຸກໆຂັ້ນຕອນ, ຈຶ່ງຈະສາມາດສ້າງນ້ຳຊຸບທີ່ມີລົດຊາດທີ່ແທ້ຂອງເວອອກມາໄດ້. ນອກຈາກການສຳເລັດ ແລະ ຊິມອາຫານພື້ນເມືອງ, ລວມທັງການຊົມການສະແດງສິລະປະອັນໂດດເດັ່ນແລ້ວ, ງານເທດສະການອາຫານນະຄອນເວປີນີ້ ຍັງເປັນໂອກາດໃນການເປີດເຜີຍຄຸນຄ່າທາງວັດທະນະທຳ ແລະ ອາຫານເວ ຜ່ານກິດຈະກຳຕ່າງໆ. ນະຄອນເວຫວັງຈະຍົກລະດັບຍີ່ຫໍ້ເຂົ້າປຸ້ນຊີ້ນງົວເວ ໃຫ້ກາຍເປັນຜະລິດຕະພັນວັດທະນະທຳການທ່ອງທ່ຽວທີ່ໂດດເດັ່ນ ແລະ ຄ່ອຍໆຢືນຢັນຖານຂອງເວໃນຖານະນະຄອນຫຼວງແຫ່ງອາຫານຂອງຫວຽດນາມຕື່ມອີກ.